ຕອນນີ້ກໍທາງນ້າບ່າວ ນ້າບ່າວບໍ່ເຮັດເນາະ? ໂດຍ. ຮະ? ໂດຍ. ນ້າບ່າວເນາະ. ທາງນ້າບ່າວນ້ອງລຳຄານ ພີ່ນ້ອງເອີຍເນາະ ເພິ່ນກໍໄດ້ເຮັດປະຕູໃຫ້ເປັນທີ່ຮຽບຮ້ອຍແລ້ວບາດນີ້ເນາະ ຄັກອີ່ຫຼີ ພີ່ນ້ອງເອີຍ ພໍດີເລີຍເນາະ. ສັງກະສີນີ້ກໍສ່ຳວ່າເພິ່ນວັດມາກັບອັນສັງກະສີອັນນີ້ເລີຍ ອັນນີ້ ມັນພໍດີກັນເລີຍ. ມັນໜີບມືເດີ. ຮະ? ລະວັງມັນໜີບມື. ໜີບມື. ອໍ ລະວັງໜີບມື. ຮະ? ໜັງສືນະ? ອ່ານວ່າຈັ່ງໃດເດ້? ໃຫ້ນ້ອງລຳຄານແຫຼະອ່ານສູ່ຟັງເນາະ. ອ່ານບໍ່ອອກໂຕນີ້. ຮະ? ອ້າວ ໃຜຊິຂຽນ? ບໍ່ຮູ້ ນ້າບ່າວຂຽນ. ເອົາ ບໍ່ໄປຂຽນຊື່ໃຫ້ພ້ອມ. ໂດຍ. ໂຕນີ້ ໂຕນີ້ນະ ໂຕນີ້ນະ. ໂດຍ ສະບາຍດີເດີ. ຂຽນອ່ານໄດ້ບໍ່? ຕົວ ອ ນີ້ M ບໍ່? ແມ່ນ FC ບໍ່? F ບໍ່? FC. ຢ່າເພິ່ນຂຽນໃສ່ຕົວ ມ ເລີຍ. ແມ່ນໆໆໆ. FC ທຸກຄົນເນາະ. ເຮັດງານຫຍັງນ້ອງອັນນີ້? ເພິ່ນບຸນ ບຸນຫຍັງ? ບຸນກອງເຂົ້າ. ໂອ້ ຖືວ່າຢູ່ພີ້ເຮັດໄວເດ້ເນາະ. ກ່ຽວເຂົ້າແລ້ວກໍເຮັດ. ສະໄໝວ່າ ໂອ້ ຢູ່ທາງບ້ານເຈົ້ານີ້ ກ່ຽວເຂົ້າແລ້ວເພິ່ນກໍເຮັດໂລດເນາະ. ໂດຍ. ຖືວ່າເຮັດບຸນໄວຢູ່ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ມື້ນີ້ເດີນທາງເຂົ້າມາບ້ານປາໄລ່ ພີ່ນ້ອງເອີຍເນາະ ຢູ່ອາດສະພອນ ເມືອງອາດສະພັງທອງ ແຂວງສະຫວັນນະເຂດ ພີ່ນ້ອງເອີຍ ຢູ່ບ້ານນ້ອງລຳຄານເດີ ພີ່ນ້ອງເດີ. ມື້ນີ້ເພິ່ນມີງານບຸນ ພີ່ນ້ອງເອີຍເນາະ ມີງານບຸນ ທາງຜ່ານມາ ພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກແລ້ວ ພີ່ນ້ອງເອີຍເນາະ. ພົບພໍ້ກັນມື້ນີ້ຢູ່ໜ້າບ້ານເຮືອນຊານຂອງທາງນ້ອງລຳຄານເດີ ພີ່ນ້ອງເດີ. ມື້ນີ້ເຂົ້າມາອັບເດດເບິ່ງເນາະ ທາງອັນປະຕູ ພີ່ນ້ອງເອີຍເນາະ ປະຕູອັນເຮືອນເພິ່ນ ພີ່ນ້ອງເອີຍເນາະ. ປາໂຕ ຄັກອາດີບາດນີ້ ພີ່ນ້ອງເອີຍ. ມາມື້ນີ້ເພິ່ນເຮັດປະຕູໃສ່ເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ດຽວຈັກໜ່ອຍເຮົາຊິຂຶ້ນໄປເບິ່ງເນາະ. ດຽວເຂົ້າໄປຫາທາງນ້ອງລຳຄານເພິ່ນກ່ອນ. ສະບາຍດີທາງບໍ່ຈິດເນາະ ມານຳກັນ ພີ່ນ້ອງເອີຍເນາະ. ເພາະວ່າປົກກະຕິກໍໄປນຳກັນນັ້ນແຫຼະ ພີ່ນ້ອງເອີຍເນາະ. ແປວ່າຊີ້ນໝູ. ແຕ່ວ່າມັນຊິໄດ້ແຍກທາງກັນເດ້. ເມືອກ່ອນມາຈັກບໍ່ໄດ້ເນາະ. ບໍ່ ເມືອພ້ອມກັນໄດ້ຕິ. ເອົ້າ ຂ້ອຍກໍຊິມີຫຍັງກໍມີແຕ່ເຂົ້າໄປຫານ້ອງເພິ່ນແລ້ວກໍເມືອ. ອັບເດດຄືກັນບໍ່? ຈັກໂມງຈະໄປເອົາຊີ້ນໝູ? ຍັງໄດ້ຢູ່ ຍັງໄດ້ບໍ່? ທາງກໍຍາກແຄມເນາະ ທາງໄປທາງນັ້ນເນາະ. ທາງຍາກໂພດເລີຍ ທາງ ຮະ? ທາງໄປທາງຫຼັກ 3 ມັນທາງຂ້ອນຂ້າງຊິລຳບາກແດ່. ງານເຂົາເຈົ້າເຮັດບຸນເນາະ ບ້ານເຂົາເຈົ້າ. ມີ ເພິ່ນເຮັດບຸນຫຍັງເນາະ? ດຽວໄປຖາມເບິ່ງທາງນ້ອງລຳຄານເບິ່ງກ່ອນເນາະ. ໂດຍ ບ່າວສາລີເພິ່ນບໍ່ໄດ້ມາມື້ນີ້ ຕິດທຸລະ ທຸລະຢູ່ບ້ານ ພີ່ນ້ອງເອີຍ ກໍເລີຍບໍ່ໄດ້ມາ. ມາອັບເດດໃໝ່. ໂດຍ. ນ້ອງລຳຄານເພິ່ນກໍຢູ່ເຮືອນພໍດີ. ໂດຍ ສະບາຍດີທາງນ້ອງລຳຄານເນາະ. ໂດຍ ຢູ່ເຮືອນພໍດີເລີຍມື້ນີ້ເນາະ. ປາໂຕ ເພິ່ນຈັດງານຫຍັງນ້ອງອັນນີ້? ເພິ່ນບຸນ ບຸນຫຍັງ? ບຸນກອງເຂົ້າ. ໂອ້ ຖືວ່າຢູ່ພີ້ເຮັດໄວເດ້ເນາະ. ກ່ຽວເຂົ້າແລ້ວກໍເຮັດ. ສະໄໝວ່າ ໂອ້ ຢູ່ທາງບ້ານເຈົ້ານີ້ ກ່ຽວເຂົ້າແລ້ວເພິ່ນກໍເຮັດໂລດເນາະ. ໂດຍ. ຖືວ່າເຮັດບຸນໄວຢູ່ ພີ່ນ້ອງເອີຍ. ບ້ານບ່າວນີ້ພຸ້ນແຫຼະ ເດືອນ 3 ອອກໄມ້ 3 ຄ່ຳພຸ້ນແຫຼະ. ແລ້ວແຕ່ບາງບ້ານເນາະ. ໂດຍ. ແລ້ວແຕ່ບາງບ້ານ ແລ້ວແຕ່ບາງໝ່ອງ ບາງໝ່ອງເພິ່ນກໍເຮັດໄວ ບາງໝ່ອງເພິ່ນກໍເຮັດເທົ່າເດືອນ 3 ພຸ້ນ ພີ່ນ້ອງເອີຍ. ຈັກມື້ຢູ່ພີ້? ມື້ນີ້ມື້ແທ້ເລີຍບໍ່ ຫຼືວ່າມື້ງານ? ໂດຍ ມື້ນີ້ແຫຼະມື້ແທ້. ໂອ້ ຕັ້ງມື້ນີ້ ມື້ອື່ນກໍເລີກ. ມື້ໃສ່ບາດບໍ່? ໂດຍ ມື້ອື່ນ. ອໍ ມື້ນີ້ເປັນມື້ໃສ່ບາດ ແລ້ວກະຕັກບາດຕັກຫຍັງແລ້ວ ແລ້ວກະແລ້ວເນາະ. ໂດຍ. ເປັນບຸນປະຈຳປີ ພີ່ນ້ອງເອີຍເນາະ ກະມີທຸກບ້ານນັ້ນແຫຼະເນາະ ກະອີງຕາມບາງບ້ານເນາະ ບາງບ້ານກະມີບຸນແຕກຕ່າງກັນໄປແຕ່ລະປີເນາະ. ໂດຍ. ຈັ່ງໃດມື້ແລງນີ້ ຫ້ວຍ ໄປທ່ຽວໄດ້ເນາະ? ບໍ່ມີໝູ່ໄປ. ບໍ່ມີໝູ່ໄປ. ໂດຍ. ໂອ້ຍເນາະ ກໍໃກ້ຢູ່ດອກ ມັນໃກ້ຢູ່ເດ້. ໂດຍ. ນ້ອງອັນນັ້ນເດ້ ນ້ອງມະລິເດ້? ນ້ອງມະລິກໍໄປນຳກັນຫັ້ນແຫຼະ ແຕ່ລາວຢາກເຂົ້າວົງເດ້. ເອີ ວ່າແລ້ວກໍເພິ່ນມີວົງບໍ່ ຢູ່ບ້ານນີ້ ມີວົງບໍ່? ເອີ້ນວົງຫຍັງເກາະ? ບໍ່ຮູ້. ວົງອັນ ລຳວົງບໍ່? ເອີ້ນລຳວົງບໍ່? ເອີ ລຳວົງຫັ້ນແຫຼະ ລຳວົງສາລະວັນ. ພໍດີວ່າເອົາມານັ້ນແຫຼະພີ່ນ້ອງເນາະ ວ່າຊິຊື້ຜ້າກະຕາດມາໃຫ້ທາງລະບ່າວຈະບອກມື້ນັ້ນແຫຼະເນາະ. ເພິ່ນບອກວ່າຊື້ຜ້າກະຕາດມາໃຫ້ແຜ່ນໜຶ່ງແດ່ວ່າຊັ້ນນະ ບ່າວແສນກໍເລີຍຍັງບໍ່ທັນໄດ້ຊື້ຊ້ຳມື້ນີ້ ກັບຂາມານະ ບ່າວແສນໄປບ້ານນັ້ນນ້ອງສາຍຟ້າພີ່ນ້ອງເນາະ ກໍເລີຍລືມຊື້ນະ ມັນລືມຊື້ພີ່ນ້ອງເອີຍ ແຜ່ນໜຶ່ງ. ພຸ້ນແຫຼະ ມາ ຄັນມາມື້ໜ້າວ່າຊິຊື້ມາໃຫ້ເດີ. ໂດຍ. ມາມື້ໜ້າຊິຊື້ມາໃຫ້. ເພິ່ນໃສ່ປະຕູຮຽບຮ້ອຍແລ້ວຕິເນາະ? ໂດຍ ໃສ່ແລ້ວ. ໃສ່ຮຽບຮ້ອຍແລ້ວ. ໂດຍ ຍັງແຕ່ບ່ອນລັອກມັນຫັ້ນ ຍັງບໍ່ໄດ້ໃສ່. ຍັງບ່ອນລັອກ ລັອກອັນ ລັອກນຳປະຕູນະບໍ່? ໂດຍ. ຍັງບໍ່ໄດ້ສີໃສ່ບໍ່? ໂດຍ. ໂອ້ ກໍຍັງບໍ່ທັນໄດ້ສີໃສ່ພີ່ນ້ອງເອີຍ ແຕ່ວ່າປະຕູຍັງໃສ່ຮຽບຮ້ອຍແລ້ວເນາະ. ໂດຍ. ຍັງແຕ່ຂຶ້ນນອນບັດນີ້. ໂດຍ. ອັນບ່າວໄດ້ຍິນນ້າບ່າວເຈົ້າເວົ້າມື້ນັ້ນນະ ຄືວ່າປີໃໝ່ພຸ້ນບໍ່? ຊ່ວງປີໃໝ່ບໍ່ຊິໄດ້ຂຶ້ນ? ຈັກແລະ ເບິ່ງຍາມມັນກ່ອນ ເບິ່ງມື້ກ່ອນ ເບິ່ງມື້ ວ່າຊິຖາມລຸງອັນໃນບ້ານ. ເອີ ວ່າຊິຂຶ້ນ ບ່າວໄດ້ຍິນນ້າບ່າວເຈົ້າເວົ້າມື້ນັ້ນວ່າ ມື້ວັນ ອາດຈະປີໃໝ່ຊີ້ນະ ແຕ່ວ່າປີໃໝ່ຊິຮອດນີ້ແຫຼະພີ່ນ້ອງເນາະ. ມື້ນີ້ ດຽວນີ້ກໍເດືອນທັນວາແລ້ວເດ້ ພາຍໃນເດືອນນີ້ແຫຼະ ແຕ່ວ່າບໍ່ຮູ້ວ່າມື້ໃດເນາະ. ໂດຍ. ອາດຈະປາຍເດືອນບໍ່ ຫຼືວ່າມື້ໃດເນາະ. ໂດຍ. ຕ້ອງຖ້າຟັງເບິ່ງ. ໄດ້ຍິນນ້າບ່າວເຈົ້າເວົ້າກັບບ່າວຢູ່ມື້ນັ້ນນະ ວ່າຊິຂຶ້ນເຮືອນໃຫ້ເນາະ ຫຼືວ່າຜູກຄໍຕໍ່ແຂນໃຫ້ເຈົ້າຫັ້ນແຫຼະ ເພາະວ່າເຮືອນຊານເຮົາກໍບໍ່ໄດ້ຢູ່ໄດ້ເຊົາດົນເນາະ. ໂດຍ. ເຮົາບໍ່ໄດ້ຢູ່ ບໍ່ໄດ້ອັນແຕ່ດົນນະນະ ພີ່ນ້ອງເນາະ. ເພິ່ນກໍເລີຍຢາກເຮັດຜູກຄໍຕໍ່ແຂນໃຫ້ທາງນ້ອງເພິ່ນຊີ້ນະ ແຕ່ວ່າຍັງແຕ່ເປັນເລື່ອງຜ້າຫົ່ມຜ້າແພຫັ້ນແຫຼະພີ່ນ້ອງເນາະ ຍັງບໍ່ທັນໄດ້ມີໂຕນີ້ເນາະ. ຖ້າຕິດຕາມເບິ່ງນຳກັນໂຕນີ້ ແຕ່ວ່າຍັງບໍ່ທັນໄດ້ຄົບດອກເນາະ. ໂດຍ. ແຕ່ວ່າຕອນນີ້ກໍຍັງບໍ່ທັນໄດ້ນອນອີກເນາະ ປະຕູແລ້ວໆ ແຕ່ວ່າຍັງບໍ່ໄດ້ຂຶ້ນນອນພີ່ນ້ອງ ຕ້ອງຂຶ້ນຊະກ່ອນນະ ວ່າແລ້ວກະເນາະ. ໂດຍ. ຂຶ້ນບ້ານເຈົ້ານີ້ ເພິ່ນກະຫາຄົນມາຫຼາຍ ມີໝໍສູດອີ່ຫຍັງຄັກແນ່ບໍ່ເນາະ? ມີ. ມີບໍ່? ໂດຍ. ມີຄືກັນເນາະ. ໂດຍ. ມັນກະອີງຕາມແບບວ່າ ອີງຕາມເຮົານີ້ແຫຼະເນາະ. ຕາມງົບຕາມກຳລັງ ພີ່ນ້ອງເອີຍ. ນີ້ກໍເຮັດພໍເປັນພິທີເນາະ ທາງບ້ານນ້ອງເພິ່ນ ພີ່ນ້ອງເອີຍ ວ່າຊິເຮັດຈັ່ງໃດກໍຕິດຕາມເບິ່ງ ໄປມື້ຂຶ້ນເຮືອນຂຶ້ນຊານນ້ອງເພິ່ນພຸ້ນແຫຼະ. ອາກາດໜາວເນາະ ມາມື້ນີ້ບຸນ ມັນອາກາດໜາວ. ໂດຍ. ໂດຍ ບໍ່ໄດ້ໄປທາງໃດຕິເນາະຊ່ວງນີ້? ບໍ່ໄດ້ໄປ. ຄືວ່າໄດ້ງານບຸນເນາະ. ໂດຍ. ງານບຸນກໍຄືວ່າແຫຼະພີ່ນ້ອງ ກໍອັນນັ້ນແດ່ ງານບຸນກໍຢູ່ດິນບຸນຊະກ່ອນເນາະ ໂອ້ຍ ວິດບຸນວິດສິນ ແລ້ວກໍຈັ່ງຜູ້ໃດຫາກົບຫາຂຽດໄປພຸ້ນແຫຼະບາດນີ້. ພີ່ນ້ອງເອີຍເນາະ ພີ່ນ້ອງເອີຍເນາະ ມາໃກ້ຖຽງນີ້ແຫຼະ ກໍເລີຍແວະມາ. ໄປ ນ້ອງໄປເບິ່ງປະຕູໄປ. ພີ່ນ້ອງເອີຍ ຂຶ້ນເບິ່ງເທິງເຮືອນນ້ອງເພິ່ນກ່ອນ. ຄັນໄດນີ້ແຫຼະຍັງສູງຢູ່ເນາະ. ໂດຍ. ຄັນໄດຍັງສູງຢູ່ພີ່ນ້ອງເອີຍ. ເບິ່ງກ່ອນ ເບິ່ງກ່ອນ ຄັກອີ່ຫຼີບາດນີ້. ຕອນນີ້ກໍທາງນ້າບ່າວ ນ້າບ່າວບໍ່ເຮັດເນາະ? ໂດຍ. ຮະ? ໂດຍ. ນ້າບ່າວເນາະ. ທາງນ້າບ່າວນ້ອງລຳຄານ ພີ່ນ້ອງເອີຍເນາະ ເພິ່ນກໍໄດ້ເຮັດປະຕູໃຫ້ເປັນທີ່ຮຽບຮ້ອຍແລ້ວບາດນີ້ເນາະ. ຄັກອີ່ຫຼີພີ່ນ້ອງເອີຍ ພໍດີເລີຍເນາະ. ສັງກະສີນີ້ກໍສ່ຳວ່າເພິ່ນວັດມາກັບອັນສັງກະສີອັນນີ້ເລີຍ ອັນນີ້ ມັນພໍດີກັນເລີຍນະ. ມັນໜີບມືເດີ. ຮະ? ລະວັງມັນໜີບມື. ໜີບມື. ອໍ ລະວັງໜີບມື. ຮະ? ໜັງສືນະ? ອ່ານວ່າຈັ່ງໃດເດ້ ໃຫ້ນ້ອງລຳຄານແດ່ ອ່ານສູ່ຟັງເນາະ. ອ່ານບໍ່ອອກໂຕນີ້. ຮະ? ອ້າວ ໃຜຊິຂຽນ? ບໍ່ຮູ້ ນ້າບ່າວຂຽນ. ເອົາ ເພິ່ນຂຽນຊື່ໃຫ້ພ້ອມ. ໂຕນີ້ ໂຕນີ້ນະ ໂຕນີ້ນະ. ສະບາຍດີເດີ. ຂຽນອ່ານໄດ້ບໍ່? ໂຕ ອ ນີ້ M ບໍ່? ແມ່ນ FC ບໍ່? F ບໍ່? ເອີ FC. ຢ່າເພິ່ນຂຽນໃສ່ຕະໝໍເລີຍ. ເອີ ແມ່ນໆໆໆ FC ທຸກຄົນເນາະ. ເອີ ເອີຍ ທຸກທ່ານ. ເອີ ທຸກທ່ານ. ຂອບໃຈ FC ທຸກທ່ານ ເອີຍ ທຸກທ່ານເນາະ. ແມ່ນໆໆ ທີ່ບໍ່ເອີ່ຍນາມ. ທີ່ບໍ່? ທີ່ບໍ່ເອີ່ຍນາມ. ເອີ ທີ່ບໍ່ໄດ້ເອີ່ຍນາມເນາະ. ເອີ ພີ່ນ້ອງເອີຍ ເພິ່ນບໍ່ໄດ້ ກໍຄືເວົ້າແຫຼະພີ່ນ້ອງເອີຍເນາະ ທາງຜູ້ໃຫຍ່ເພິ່ນບໍ່ໄດ້ປະສົງອອກນາມເທື່ອນະ. ເພິ່ນບໍ່ໄດ້ປະສົງອອກນາມ ກໍເລີຍ ທາງແມ່ເພິ່ນບໍ່ໄດ້ປະສົງອອກຊື່ອອກນາມພີ່ນ້ອງເອີຍເນາະ. ຄັກແລ້ວບາດນີ້ ຍັງແຕ່ອັນຝາອີກແຜ່ນໜຶ່ງ ທາງອັນນ້າບ່າວເພິ່ນວ່າຢາກເອົາມາຂັງໝ່ອງນີ້ນະ ພໍໄດ້ອັນເຮັດໝ່ອງຢູ່ຄົວກິນ. ຄຳວ່າເຈົ້າມາຢູ່ ເຈົ້າກໍຊິເຮັດຄົວຢູ່ນີ້ບໍ່ເນາະ? ໂດຍ. ເອີ ເຮັດຢູ່ໝ່ອງນີ້ເລີຍ. ໂດຍ. ເອີ ໜຶ້ງເຂົ້າໜຶ້ງນ້ຳໄດ້ຊະ ໜຶ້ງຢູ່ໃສ? ຄັນມີເຕົາກໍຕັ້ງເອົາໄວ້ໃນນີ້ເລີຍ. ຕັ້ງຢູ່ນີ້ເລີຍ? ໂດຍ. ໂອ້ ເນາະ. ຄັນວ່າດັງພື້ນກໍດັງຢູ່ຕາລາງ ເນາະ. ໂດຍ. ເອີ ມີແຕ່ຄັນວ່ານັ້ນກໍເຮັດເປັນນັ້ນວ່ານັ້ນກໍໄດ້ ເປັນໄວ້ຖ້ວຍໄວ້ບ່ວງໄວ້ຊາມຊີ້ ໜຶ້ງເຂົ້າໜຶ້ງນ້ຳເຮົາກໍໜຶ້ງຢູ່ຕາລາງຊີ້ນະ ຢ້ານໄຟ ຢ້ານໄຟຫັ້ນນະ. ຄືວ່າໄດ້ມື້ນີ້ເປັນງານກໍເປັນທຳມະດາພີ່ນ້ອງເນາະ ສຽງຕູ້ສຽງເພງກໍຖືວ່າເພິ່ນກໍເປັນງານບຸນ. ບິດບໍ່? ບິດພໍດີເລີຍ. ໂອ້ ຄັກໆໆ ພີ່ນ້ອງເອີຍ ພໍດີເລີຍ ສອງຫ້ອງເດ້. ແຕ່ວ່າທາງໃນຍັງບໍ່ທັນມີຫຍັງເດີພີ່ນ້ອງເດີເນາະ. ໂດຍ. ຍັງເປັນອັນວ່າ ຍັງແປນຢູ່ ຍັງແປນຢູ່ພີ່ນ້ອງ ຍັງໂລ່ງໆເນາະ. ເຂົ້າມາສ່ອງເບິ່ງທາງໃນນີ້ເປັນເນາະ ເຮົາແນມເບິ່ງຂ້າງນອກກໍຄືອີກແບບໜຶ່ງພີ່ນ້ອງ. ມາສ່ອງເບິ່ງທາງໃນນີ້ກໍມັນຊິເປັນ ມີຊ່ອງວ່າງຊີ້ນະ ມັນກໍຊິເປັນອາກາດກໍຊິເຂົ້າແບບຊີ້ແຫຼະເນາະ. ໄມ້ກໍພໍດີພໍເນາະ. ເຫຼືອເລີຍເນາະນ້ອງເນາະ ເຫຼືອເນາະ. ໂດຍ. ມັດ ຖືວ່າເບິດມັດປາຍນະເນາະ. ໂດຍ. ເພາະວ່າອັນນີ້ເພິ່ນກໍເອົາມາເຮັດນີ້ກໍຖືວ່ານັ້ນຢູ່. ປິດເນາະ. ໂດຍ ປິດກໍໄດ້. ຍັງບໍ່ທັນໄດ້ຂຶ້ນນອນ ທາງນ້ອງເພິ່ນກໍໄດ້ເຮັດໄວ້ກ່ອນ ຍັງບໍ່ທັນໄດ້ຜູກແຂນຜູກອີ່ຫຍັງເນາະ. ໂດຍ. ເອົານັ້ນກໍມານັ່ງກໍໄດ້ເນາະ ເອົາຕັ້ງມານະ ອຶບ ບໍ່ຂຶ້ນມາຄ່ອຍບໍ່? ໂຕ ອຶບ ຫຶ ເອົາ ເຈົ້າບໍ່ນັ່ງບໍ່? ບໍ່ ໃຫ້ເຈົ້ານັ່ງເປັນຫຍັງ? ອຶບ ໂຕ ແລ້ວມື້ໃດກໍ? ແລ້ວມື້ວານນີ້ ມື້ນີ້ຫັ້ນຕື່ນແຕ່ເຊົ້າເລີຍ ພໍດີລູກໃພ້ລາວເຈັບທ້ອງອອກລູກແລ້ວ. ອໍ ອັນນ້າບ່າວນີ້ບໍ່? ໂດຍ. ໂອ້ ເພິ່ນມີລູກໃພ້ເດ້. ໂດຍ. ເອີ ລູກ ອໍ ອັນຜູ້ອັນວ່ານັ່ງແກງຫຍັງກໍ ແກງຂຽດມື້ນັ້ນບໍ່? ໂດຍ. ເອີ ລູກໃພ້ເພິ່ນບໍ່ນັ້ນນະ? ໂດຍ. ໄດ້ຢູ່ຂອງຂ້ອຍ. ເອີ ໂອ້ ແປວ່າເພິ່ນໄປຄອດຢູ່ໃສເນາະ? ຢູ່ໂຮງໝໍດົງເຫັນພຸ້ນ. ເອົາ ໄປຄອດຢູ່ໂຮງໝໍດົງເຫັນ. ໂດຍ. ໂອ້ ໂອ້ຍ ເຈົ້າຢ່າຂູດອັນນີ້ແມ ຂ້ອຍ ມັນແບບເຍືອກໆໃນກະໂຕນີ້ນະ. ຈັກມັນເປັນຈັ່ງໃດດອກ ຄັນເອົາຜ້າມາຂູດນີ້ກໍ ມັນຈັກມັນເປັນຫຍັງເດ້. ຮະ ບໍ່ແມ່ນເຄັດແຂ້ວ ມັນເຄັດກະໂຕພີ້. ນີ້ແຫຼະ ຖ້າວ່າເອົາຜ້າຫຍັງມາຂູດ ມັນຈັກມັນຜິດຫຍັງກັບກະໂຕເຮົານີ້. ນ້ອງກໍເປັນແນວນັ້ນເດ້. ເປັນບໍ່? ໂດຍ. ບອກບໍ່ຖືກເນາະ. ໂດຍ. ບໍ່ຮູ້ວ່າມັນເປັນຈັ່ງໃດ ເວລາເອົາຜ້າມາຂູດ ມັນເຍືອກໆໃນກະໂຕເຮົານີ້ນະ. ມັນອຽງກະໂຕເນາະ. ຮະ? ມັນອຽງກະໂຕ. ມັນເປັນຫຍັງ ມັນກ່ຽວກັບຫຍັງເນາະ? ມັນເປັນພະລັງງານອີ່ຫຍັງຈັກຢ່າງນີ້ເນາະ. ເອີ ມັນກໍຊິຄ້າຍໆແບບມັນກັບອີ່ຫຍັງແຫຼະ. ຮະ? ຕຳຫຍັງເດ້ ຕຳຄົກຕຳຫຍັງເດ້ ມັນເຄັດແຂ້ວທີ່ບໍ່ຈັກ. ບໍ່ ຄົກກໍບໍ່ໄດ້ເປັນໃດ ມັນເປັນແຕ່ອັນນີ້ ໄມ້ອັນນີ້ ກັບກ້ອນຫີນແຮ່ ເວລາມັນຈີດນະ. ບໍ່ ມັນເຄັດພີ່ນ້ອງ. ນ້ອງຫັ້ນເຂົ້າເປືອກ ມັນກໍແບບມັນເປັນບໍ່ ບຸກໆຫັ້ນນະ. ເອີ ເຂົ້າເປືອກກໍເປັນເນາະ. ໂດຍ. ເອີ ພີ່ນ້ອງມີຄວາມຮູ້ສຶກຄືກັນຢູ່ບໍ່ເນາະ? ເວລາເຮົາເອົາຜ້າມາຂູດອັນໄມ້ໄຜ່ນະ ແລ້ວໂຕເຮົາມັນຊິເປັນແບບຄືຄີງລຸກອີ່ຫຍັງແບບຈັກຢ່າງນະ ມັນບອກອາການບໍ່ຖືກເນາະ ມັນບອກຍາກພີ່ນ້ອງເອີຍ. ບໍ່ຮູ້ວ່າມັນໄປກ່ຽວຂ້ອງອີ່ຫຍັງກັບໂຕເຮົາຫັ້ນນະ ເອົາມາຂູດພີ້ ແຕ່ວ່າມັນເປັນພະລັງງານອີ່ຫຍັງບໍ່ຮູ້ນີ້ ບໍ່ຮູ້ຄືກັນເນາະ. ໂອ້ຍ ເວົ້າບໍ່ໄດ້ບາດນີ້ເນາະ. ຄືຄຶກຄື້ນເດ້ມື້ນີ້ເນາະ ນ້ອງທານ. ໂດຍ. ມີບຸນເນາະ. ໂດຍ. ບ້ານເຈົ້າມື້ນີ້. ເພິ່ນວ່າເພິ່ນມີບຸນເດ້ ຫຼິ້ນບຸນກ່ອນ ເປັນຫຍັງຈັ່ງເມືອເຮົາມື້ແລງນີ້. ບໍ່ ທ່ຽວງານບຸນນີ້ ນຳນ້ອງນຳຄານເພິ່ນນີ້. ໄປກໍໄປ ໄປກັບສາວມາເລີຍ. ໄປກັບສາວມາລີເລີຍ. ສາວມາລີ ສາວມາລີລາວພຸ້ນ ລາວອອກກາງຄືນພຸ້ນນະເນາະ. ຕອນຄ່ຳພຸ້ນ. ເຊັດໂຕກ່ອນ. ອ້າວ ຖ້າອ້າຍພາໄປ ລາວກໍໄປຢູ່ດອກ. ຄົນຂາຍກໍເບິດຕົວນີ້ບໍ່ນ້ອງ ຫຼືວ່າທາງໃນກໍມີບໍ່? ເບິດເທົ່ານີ້ແຫຼະ ຄັນເຂົາບໍ່ມາອີກ. ໂອ້ ແຕ່ມັນບໍ່ມ່ວນບຸນບ້ານນ້ອງຫັ້ນ. ເອົ້າ ມັນບໍ່ຄືບຸນບ້ານອື່ນຫັ້ນນະ ເຂົາມີລະວົງມີຫຍັງແດ່ນະ. ມີສຽງຕູ້ບຶນ. ບຸນທີສອງກີ້ນີ້ ບຸນຢູ່ເຊໂນຈະໄປຢູ່ບໍ່? ມີຄົນໄປບໍ່ ບ້ານເຈົ້າ? ມີ ແຕ່ນ້ອງບໍ່ໄດ້ໄປ. ອໍ ຈະມີລົດຕ່າງຫາກພາໄປແມ່ນບໍ່? ໂດຍ. ໂອ້ ແຕ່ວ່າມີຢູ່ເນາະ. ໂດຍ. ລົດສາຍທາງຫັ້ນເນາະ ເພາະວ່າມັນເປັນບຸນປະຈຳປີ ອັນນັ້ນກໍບຸນຊາດ ບຸນວັນຊາດເນາະ. ໂດຍ. ບຸນຊາດທີສອງເດ້ ມັນມີທຸກປີອັນນັ້ນນະ. ມັນກໍມີທຸກປີຫັ້ນແຫຼະ ພີ່ນ້ອງເອີຍເນາະ. ເຮົາກໍບໍ່ມີຫຍັງ ມື້ນີ້ກໍມາອັບເດດເບິ່ງອັນ ແມ່ນ ປະຕູ ຈະມາມື້ນັ້ນເພິ່ນແລ້ວລະບໍ່ຄັບ? ຍັງຢູ່ ເພິ່ນກຳລັງເຮັດ ອັນ ກຳລັງເຮັດບໍ່? ອັນຍັງບໍ່ປຸກບໍ່? ອໍ ຂ້າງມັນນີ້ເດ້. ກຳລັງເຮັດນີ້ເນາະ. ຂ້າງມາບັດນີ້ ກໍບໍ່ມີເງິນໃຫ້ເພິ່ນໄດ້ມາຮອບນີ້ເດີນ້ອງເດີ. ໂດຍ. ບອກເພິ່ນຢູ່ບໍ່? ເພາະວ່າອັນນີ້ເຮົາຫາໃຫ້ເພິ່ນເຮັດໃຫ້ເດ້. ໂດຍ. ຫາທາງນ້າບ່າວເພິ່ນເຮັດໃຫ້ ພີ່ນ້ອງເອີຍ ເພາະວ່າບ່າວແສນກໍເງິນມັນເບິດຕັ້ງແຕ່ມື້ຮອບກ່ອນພຸ້ນເດ້ ຮອບກ່ອນຕັ້ງແຕ່ໃສ່ອັນວ່າປະຕູພຸ້ນແຫຼະ ພີ່ນ້ອງເອີຍ ໃສ່ຝາເນາະ. ໂດຍ. ພີ່ນ້ອງເອີຍ ເພາະວ່າທາງອັນນ້າບ່າວເພິ່ນເຮັດຈັກຄົນນີ້ເນາະ? ຄົນດຽວ. ຮະ? ເຮັດຄົນດຽວ. ເຮັດຄົນດຽວບໍ່? ມີແຕ່ທາງນ້າບ່າວເຈົ້ານັ້ນບໍ່? ໂດຍ. ອໍ. ບໍ່ມີເຮັດ ບໍ່ມີໃຜເຮັດຊ່ອຍລາວເລີຍ ໄດ້ລາວເຮັດຄົນດຽວ. ບໍ່ມີຜູ້ໃດເຮັດຊ່ອຍ ກໍເລີຍອັນເຮັດຄົນດຽວເນາະ. ໂດຍ. ບໍ່ເປັນຫຍັງ ພຸ້ນແຫຼະ ພຸ້ນໜ້າມື້ໃນພຸ້ນແຫຼະ ຈັ່ງວ່າກັນ ພີ່ນ້ອງເອີຍເນາະ. ເພາະວ່າເພິ່ນກະເຮັດລະອຽດຢູ່ ເຮັດງາມຢູ່ເນາະ. ໂດຍ. ໃສ່ບານພຸກບານພັບຢ່າງດີ ຄັກຢູ່ ພີ່ນ້ອງເອີຍ. ມີແຕ່ວ່າບ່າວຊິເອົາເງິນອັນໃດໃຫ້ເຈົ້າ ພໍໄດ້ໄປຊື້ ເອີຍ ຫຍັງວະ ມັນໄປຫຼິ້ນບຸນມື້ແລງເນາະ. ເອົານ້ອງ ໃຫ້ໄປຊື້ບຸນມື້ແລງເດີ. ໂດຍ ໃຈເດີ. ໂດຍ ໂດຍ. ເງິນບ່າວນີ້ແຫຼະ ພີ່ນ້ອງເອີຍເນາະ ບໍ່ແມ່ນເງິນທາງຜູ້ໃຫຍ່ເພິ່ນດອກ ເພາະວ່າເງິນທາງຜູ້ໃຫຍ່ເພິ່ນກໍເບິດແລ້ວ ຕັ້ງແຕ່ມື້ອັນວ່າເຮົາແຈ້ງເລື່ອງເຂົ້າປຸງເຂົ້າຜາພຸ້ນແຫຼະເນາະ. ແລ້ວກໍຝາກຂອບໃຈທາງນ້າບ່າວເຈົ້ານຳເດີ. ໂດຍ. ທີ່ວ່າເພິ່ນເຮັດປະຕູໃຫ້ເນາະ ກໍຖືວ່າເພິ່ນກະເບິ່ງແຍງດີຢູ່ ພີ່ນ້ອງເອີຍເນາະ. ເຮົາຊື້ເຄື່ອງຊື້ຂອງຫຍັງມາໃຫ້ເພິ່ນກະເຮັດໃຫ້ເນາະ. ທາງນ້າບ່າວເພິ່ນກະຖືວ່າໂອເຄຢູ່ ພີ່ນ້ອງເອີຍ ເບິ່ງແຍງກັນໄປ. ຍັງແຕ່ໃສ່ຝາຕົວນີ້ແຫຼະ ບັດນີ້ຜູ້ໃດມື້ໜ້າດຽວບ່າວຊິຊື້ມາໃຫ້ ລືມ. ໂດຍ. ບໍ່ແມ່ນລືມນະ ຂາໄປນະລືມ ແຕ່ວ່າຂາມານະບໍ່ເມືອ ແຕ່ວ່າວ່າຊິມາຊື້ຢູ່ແຖວນີ້ບໍ່ມີຂາຍເນາະ. ບໍ່ມີ. ທາງເຂົ້າມາຕ້ອງລົງເຫັນຢ່າງດຽວເນາະ. ໂດຍ. ຄັນວົງກົບອັນນັ້ນຫັ້ນ ທາງມານີ້ຫັ້ນມີ. ຮະ? ຄັນວົງກົບໂຕໜັງສືຫັ້ນມີແທ້ ທາງມານີ້ຫັ້ນ. ອໍ ວົງກົບອັນວ່າທີ່ວ່າມັນເປັນບານໄມ້ນະບໍ່? ໂດຍ. ອໍ ແຕ່ວ່າຜ້າກະຕ່າຍນີ້ບໍ່ມີເນາະ. ໂດຍ. ເຈົ້າບໍ່ໄດ້ເອົາມາຂາຍ. ໂອ້ ມີສຽງເພງຢູ່ໄດ໋ ພີ່ນ້ອງເອີຍເນາະ. ແຕ່ວ່າເຂົ້າອັນວ່ານີ້ບໍ່ແສນບໍ່ຈັກດອກອັນນີ້ເນາະ. ໂຕ ມັນຈະມ່ວນໄດ໋ມື້ແລງນີ້ເນາະ. ແຕ່ເກົ່າມັນບໍ່ມີຕູ້ຈັກນ້ອງບໍ່? ມີ ແຕ່ມັນບໍ່ມ່ວນ. ບໍ່ມີ. ເຂົາເລີກໄວເດ້. ອໍ ຈັກໂມງເພິ່ນເລີກນີ້ເນາະ? ປະມານ 11 12 ໂມງນີ້ມັນບໍ່ມີຄົນໃນບ້ານນ້ອງ. ອໍ ແປວ່າສ່ວນຫຼາຍກໍມີແຕ່ຄົນບ້ານເຮົາເອງເນາະ. ໂດຍ. ມີແຕ່ຄົນບ້ານເຮົາເອງ ແລ້ວກະມັນເລິກໆ ໜາວໆ ຊິແຮງແລ້ວເລີຍເນາະ. ໂດຍ. ຈັກໜ້ອຍກໍເຂົ້າຢູ່ໝ່ອງນອນໃຜໝ່ອງນອນມັນ. ເອົາ ພີ່ນ້ອງເອີຍ ຕິດຕາມເບິ່ງ ຜູ້ໃດຖ້າວ່າມື້ຂຶ້ນເຮືອນຂຶ້ນຊານກະຈັ່ງວ່າກັນ ດຽວທາງບ່າວກະຈັ່ງວ່າ ຖ້າມີໂອກາດມາ ຫຼືວ່າບໍ່ຄາວຽກຄາງານຫຍັງກະຊິມາຍິນດີນຳຢູ່ເດີ. ໂດຍ. ມື້ຂຶ້ນເຮືອນນ້ອງເພິ່ນພຸ້ນແຫຼະ ພີ່ນ້ອງເອີຍເນາະ. ກໍພໍໃຫ້ທາງ ແຫຼະມາອັບເດດໃຫ້ FC ເພິ່ນເບິ່ງ ພີ່ນ້ອງເອີຍ. ແຕ່ວ່າຕອນນີ້ກໍເລື່ອງເຂົ້ານ້ຳຈຳປາກໍຖືວ່າຍັງອາໄສນ້າບ່າວເບິດເລີຍເນາະ ທຸກຢ່າງເນາະ. ໂດຍ. ບໍ່ແລ້ວກໍກິນຢູ່ນຳນ້າບ່າວ ພີ່ນ້ອງເອີຍເນາະ. ຍັງບໍ່ໄດ້ມີຄົວເປັນຂອງຕົວເອງ ທາງນ້ອງເພິ່ນກໍໄດ້. ເອົາ ສູ້ໆໄປເດີນ້ອງເດີເນາະ. ໂດຍ ຂອບໃຈ. ໂດຍ. ເອົາ ໂອເຄ ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍທາງບ່າວແສນຈະໄດ້ຂໍຕົວລ່ຳລາໄປກ່ອນເດີ ພີ່ນ້ອງເດີ. ຜິດພາດປະການໃດກໍຂໍໂທດຂໍອະໄພ. ມື້ນີ້ກໍແວະເຂົ້າມາອັບເດດເບິ່ງເຮືອນນ້ອງສຸດໃຈ ພີ່ນ້ອງເອີຍເນາະ. ກໍມາອັບເດດເບິ່ງປະຕູ ປະຕູເພິ່ນກໍຖືວ່າເຮັດເປັນທີ່ຮຽບຮ້ອຍແລ້ວ ໂອເຄແລ້ວ ບາດນີ້ ພີ່ນ້ອງເອີຍເນາະ. ມີແຕ່ຕິດຕາມເບິ່ງບາດມື້ຂຶ້ນເຮືອນຂຶ້ນຊານເພິ່ນພຸ້ນແຫຼະ ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ລ່ຳລາໄປກ່ອນເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີເດີເນາະ. ຂອບຄຸນ ຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນທີ່ໄດ້ຊົດຊ່ອຍທາງນ້ອງລຳຄານເດີເນາະ. ຂໍໃຫ້ເພິ່ນຢູ່ດີມີແຮງ ມີແຕ່ຄວາມສຸກກາຍສະບາຍໃຈ ຄວາມສຸກຄວາມຈະເລີນເດີເນາະ. ເອົາ ສຳລັບຄລິບນີ້ລ່ຳລາໄປກ່ອນແລ້ວ ສະບາຍດີ.